ສະບາຍດີທ່ານຜູ້ຊົມ, ມື້ນີ້ກໍມາພົບມາພໍ້ກັບເພັດເຊັ່ນເກົ່າເຊັ່ນເຄີຍເນາະ. ມື້ນີ້ກໍເພັດໄດ້ວ່າງວຽກ ແລ້ວກໍໄດ້ອອກມາສວນເນາະ, ມາປູກຕົ້ນໄມ້ ປູກເບ້ຍໄມ້ເນາະ. ນີ້ຄືສວນໂຕເພັດຊິປູກເນາະ, ນີ້ທາງຫາກໍແລ້ວເນາະ. ເບ້ຍໄມ້ເຮົານີ້ ມີເບ້ຍໝາກມີ້ ເບ້ຍໝາກມ່ວງ ແລ້ວກະເບ້ຍໝາກລະມຸດເນາະ. ໂຕປູກປີ ອັນນີ້ກະປູກຮອບທີສອງເນາະ, ປີກາຍນີ້ກະປູກແລ້ວ ແຕ່ມັນຕາຍໝົດເນາະ, ຍັງບໍ່ເຫຼືອ ເຫຼືອຈັກເທົ່າໃດຕົ້ນໜຶ່ງເນາະ ອັນນີ້ເນາະ. ນີ້ໂຕປູກປີກາຍນີ້ເນາະ, ເບ້ຍປູກປີກາຍນີ້ ໝາກຕອງເດີພີ່ນ້ອງເນາະ. ບັນຍາກາດຕອນເຊົ້າໆເນາະພີ່ນ້ອງເນາະ. ນີ້ ເບິ່ງບັນຍາກາດຕອນເຊົ້າໆນຳກັນເລີຍເນາະ, ທຳມະຊາດປ່າໄມ້ ບ້ານນອກບ້ານນາເຮົາເນາະ, ເບິ່ງນຳກັນເລີຍເດີ. ໄປ ນີ້ເນາະ ທຳມະຊາດບ້ານເຮົາເນາະ, ຂຽວງາມເນາະ, ຕິດທົ່ງໄຮ່ທົ່ງນາ. ພຸ້ນກໍເຂດບໍ່ເນາະ, ໂຕພູຫົວໂລ້ນຫັ້ນເນາະ. ທຳມະຊາດເດີພີ່ນ້ອງເດີ, ຢູ່ໄຮ່ຢູ່ນາຄືເກົ່າພີ່ນ້ອງ. ຊິມາປູກຕົ້ນໄມ້ເນາະ, ປູກເບ້ຍໄມ້ແລ້ວເນາະ, ມາຜູ້ດຽວນີ້. ບັນຍາກາດຕອນເຊົ້າໆນີ້ ພີ່ນ້ອງເອີຍ, ນີ້ຕົ້ນຫວາຍເນາະ. ນີ້ຄືເບ້ຍໄມ້ເຮົາຊິປູກເນາະນີ້, ເບ້ຍໄມ້ເຮົາຊິມາປູກມື້ນີ້ເນາະ. ເອົານີ້ອອກກ່ອນ. ນີ້ ເບ້ຍໝາກມີ້ເນາະ, ນີ້ເບ້ຍໝາກນ້ຳນົມ ຫຼືວ່າໝາກລະມຸດເນາະ. ຈັກມັນຊິເກີດຫຼືບໍ່ເນາະ, ຈັກມັນຊິຍັງຫຼືບໍ່ເນາະ. ປູກປີກາຍໃນຄວາມມັນຫຼາຍເດ້ ມັນຕາຍໝົດພີ່ນ້ອງເອີຍ, ທັງງົວກັດແດ່ ຫຍ້າມັນງ່ຳຕາຍແດ່ເນາະ. ໂຕນີ້ກໍເບ້ຍເຮົາປູກປີກາຍເນາະ, ເບ້ຍຂ້ອຍປູກປີກາຍນີ້ເນາະ. ນີ້ເບ້ຍໝາກຕອງພີ່ນ້ອງ, ມັນກໍໃຫຍ່ຢູ່ເດ້ເນາະ ປີໜຶ່ງເນາະ. ສ່ວນຫຼາຍຫັ້ນງົວກັດມັນເນາະ, ງົວກັດມັນແລ້ວກໍມັນຕາຍ ແຕ່ເກົ່າຫຼາຍໆເນາະ. ເບ້ຍໝາກມີ້ກໍຄວາມງາມ ແຕ່ຖືກງົວກິນມັນແລ້ວມັນຕາຍ. ກໍມັນໃຫຍ່ເຕີບແລ້ວເນາະນີ້ ເບ້ຍໝາກຕອງ. ນີ້ພີ່ນ້ອງ ອັນນີ້ຄືຂຸມເຮົາເນາະ, ຂຸດໄວ້ແລ້ວເນາະ. ຖ່າຍຜູ້ດຽວພີ່ນ້ອງເອີຍ. ເຮົາຊິມາປູກອັນນີ້ເນາະ, ເບ້ຍນີ້ ເບ້ຍໝາກລຳໄຍເນາະ, ເບ້ຍລຳໄຍນ້ອຍເນາະ. ປູກກ່ອນເນາະ, ເຮົາແກະຖົງອອກກ່ອນເນາະ, ແກະຖົງມັນກ່ອນເນາະ. ນີ້ເນາະ ເຮົາມາປູກມັນ. ໂອ້ ເລິກໂພດ ຖົມອີກ. ໃຫ້ມັນໃຫຍ່ແບບທຳມະຊາດຂອງມັນເລີຍເນາະ. ໄດ້ແລ້ວຂຸມໜຶ່ງເນາະ. ກົກທີສອງ ເອົາໝາກມີ້ບາດນີ້ເນາະພີ່ນ້ອງເນາະ. ນີ້ເບ້ຍໝາກມີ້ເນາະ, ນີ້ເຮັດຄືເກົ່າ ແກະຖົງອອກ. ເຫັນບໍ່? ນີ້ເນາະ ເບ້ຍໝາກມີ້ໃຫຍ່ໄດ໋ ພໍດີເລີຍ. ຂຸມທີສາມ ນີ້ ໝາກລະມຸດເຮົາເນາະ, ໝາກນ້ຳນົມເດີພີ່ນ້ອງ, ກົກບັກງາມເນາະ. ເຫັນບໍ່? ນີ້ ກົກໝາກລະມຸດເນາະ. ໃຫຍ່ໆເນາະ. ໝາກລຳໄຍເນາະພີ່ນ້ອງ ລຳໄຍ. ນີ້ພີ່ນ້ອງ ໝາກມີ້ເນາະ ໂຕນີ້ເບົາມັນອັນນັ້ນແຫຼະ ເບົາມັນຫຼຸດແລ້ວ ຈັກມັນຊິຍືນຫຼືບໍ່ເນາະ.